ມັນເປັນແບບໃດນີ້? ນີ້ພີ່ນ້ອງເອີຍ ເຈື່ອນໄປເລີຍ. ມັນຖືກສາຍນ້ຳມາພໍດີເນາະ ນ້ຳລົງມານີ້ພີ່ນ້ອງເນາະ. ອັນນີ້ເປັນງົບແຈ້ງທີ່ວ່າຍອດເງິນທີ່ວ່າຊື້ອາຫານການກິນໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ ຊື້ອາຫານການກິນໃຫ້ທາງແຂກຄົນທີ່ມາຍົກຍໍເຮືອນພາຍໃນມື້ອື່ນພີ່ນ້ອງເນາະ. ແຕ່ວ່າ ຈັບເບິ່ງ ຈັບບໍ່ ຈັບພໍເປັນຂວັນ. ຂອບໃຈເດີ. ອ່ະ ບາດນີ້ພີ່ນ້ອງ ເປີດຄລິບເປີດຜ່ານມາກັນນ້ຳໂຕນຕາບຈ້າ ຈາກວ່ານ້ຳຕົກເນາະພີ່ນ້ອງເນາະ. ຜູ້ ປາໂທ້ ພີ່ນ້ອງເອີຍ ພີ່ນ້ອງເອີຍ ອັນນີ້ເປັນສະພາບຖະໜົນຫົນທາງຂຶ້ນບ້ານໜອງລັງເພິ່ນເນາະ. ນີ້ພີ່ນ້ອງເອີຍ ປານນ້ຳຕົກພຸ້ນ ນ້ຳເຊກໍຂຶ້ນພີ່ນ້ອງເອີຍ. ມື້ນີ້ກໍໄດ້ແຮງສຸດຍອດເລີຍເນາະ. ແລ້ວກ່ອນອື່ນກາບທັກທາຍສະຫວັດດີ ແລະ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບເຈີກັນກັບຊ່ອງຢູທູບລຸງໜວດໃນຄລິບນີ້ເນາະ ກະຢູ່ກາງສາຍຝົນໂປຍປາຍຄືເກົ່າຄືເດີມເນາະພີ່ນ້ອງເນາະ. ແຕ່ວ່າກະເພີ່ມເຕີມມີຂ່າວດີເນາະພີ່ນ້ອງເນາະ ຈະມາແຈ້ງງົບເງິນຈຳນວນ 1 ລ້ານກີບເນາະພີ່ນ້ອງເນາະ. ເປັນງົບຊື້ອາຫານການກິນ ຊື້ກັບເຂົ້າໃຫ້ທາງນ້ອງເພິ່ນມື້ອື່ນ ມື້ຍົກມື້ຍໍເຮືອນເນາະພີ່ນ້ອງເນາະ. ແຕ່ວ່າກະຊິໄດ້ຍໍຫຼືບໍ່ເນາະ ຫຼືວ່າຈັ່ງໃດ ກະຖ້າຕິດຕາມເບິ່ງກັນອີກທີໜຶ່ງເນາະພີ່ນ້ອງ ເພາະວ່າຍັງບໍ່ໝັ້ນໃຈພີ່ນ້ອງເອີຍ ເພາະວ່າມັນ ຟ້າຝົນອາກາດມັນບໍ່ເປັນໃຈໃຫ້ ບໍ່ເອື້ອອຳນວຍເນາະ. ກະໝູ່ນ້ອງເພິ່ນຄືຊິມາແລ້ວ ແຕ່ລ້ຽງງົວເນາະພີ່ນ້ອງເນາະ. ກໍຝົນ ພີ່ນ້ອງ ຝົນຕົກຝົນລິນກະບໍ່ໄດ້ຢູ່ບໍ່ໄດ້ເຊົາເນາະ ທັງທີມງານເຮົາກໍໄດ້ໝຸ່ນໄປພີ່ນ້ອງເອີຍເນາະ. ຈັ່ງໃດກໍແລ້ວ ຂຶ້ນໄປຫາທາງນ້ອງເພິ່ນກ່ອນເນາະພີ່ນ້ອງ. ໂອ້ ພີ່ນ້ອງເອີຍ ຝົນກໍຍັງບໍ່ໄດ້ຂາດເມັດເດ້ ເບິ່ງໂລດ ແຕ່ນ້ຳໂຕນຕາດເນາະ ນ້ຳຕົກຢູ່ບ້ານໜອງລັງພີ່ນ້ອງເອີຍເນາະ. ຊິວ່າຈັ່ງໃດໄດ້ ໂອ້ ອ້າວ ຕົກຟ້າລົງ. ໂອ້ ຍັງລັງນີ້ ຍັງນີ້ ລັງ ມັນເຮັດຫຍັງ ນ້ຳໄປຮູເລີຍບໍ່ນີ້? ຮູມັນເປັນແບບໃດນີ້? ນີ້ພີ່ນ້ອງເອີຍ ເຈື່ອນໄປເລີຍ. ນີ້ຄືວ່າເພິ່ນກໍ່ແລ້ວເດ້. ຮະ? ນີ້ຄືວ່າເພິ່ນກໍ່ແລ້ວເດ້. ເພິ່ນກໍ່ແລ້ວ. ເຫັນໃນຄລິບ ເຫັນໃນຄລິບບໍ່? ເອີ ເບິ່ງນີ້ ເອີ ຫິວເຂົ້າ ກິນເຂົ້າຫຍັງນະ? ເຂົ້າໄຂ່. ດຽວສະບາຍດີເດີ. ໂດຍ ໂດຍ ອ້າວ ພີ່ນ້ອງເອີຍ ນ້ຳມັນບໍ່ໄດ້ລົງພຸ້ນບາດ ມັນລົງເຂົ້ານີ້ເລີຍ. ເປັນຈັ່ງໃດເນາະບາດນີ້ພີ່ນ້ອງເອີຍ? ຮະ ມັນຊິບໍ່ເປັນຖ້ຳເປັນໂພງໄປເລີຍບໍ່ນີ້? ເອີ ມັນຊິ ແສດງວ່າລົງຮູຜ່ານລົງພຸ້ນເລີຍນີ້ເນາະ. ເອີ ພີ່ນ້ອງເອີຍ ເອີ ຍັງເຮີ້ຍ ໃຜໄຫ້ລະ? ໄຫ້ຄັກໄຫ້ແນ່ແທ້ນີ້. ເອີ ເຂົ້າກັບໄຂ່ທອດ ໃຜທອດໄຂ່? ໂອ້ໂຫ ໜ້າຈະເປັນເພື່ອນບ້ານທີ່ເປັນນ້ອງສາວ ເອີ ເອື້ອຍສັນ. ເອີ ເອື້ອຍສັນ. ເຄີຍເບິ່ງໝົດຢູ່. ເບິ່ງເບິດໄດ້ບໍ່? ເອີ ເອີ ດີໆ ເນາະ ພີ່ນ້ອງເອີຍ. ມາແຕ່ເຫິງຕິ? ຈັ່ງໃດ? ຫາຊິມານີ້ບໍ່? ຮອດນີ້ບໍ່? ມາແຕ່ລ້ຽງງົວ. ຮະ? ເພິ່ນມາຮອດລະ ຮອດເມືອແຕ່ລ້ຽງງົວລະອາບນ້ຳ. ໂອ້ ມາຮອດລ້ຽງງົວລະອາບນ້ຳ. ຝົນຕົກແຮງບໍ່? ແຮງແລ້ວ ຂ້ອຍບໍ່ໄດ້ກາງອັນນັ້ນຊ້ຳ ຂ້ອຍໜາວໆ ຕາຍເລີຍ. ໂທລະສັບເຈົ້າເດ? ໂທລະສັບຂ້ອຍໃສ່ຖົງຢາງ. ໃສ່ຖົງຢາງ. ເອີ ພະຍາຍາມແດ່ເນາະ. ເອີ ບໍ່ໄດ້ ເອີ ຄັນຈ້ອງບໍ່ມີບໍ່? ຄັນຈ້ອງມັນອັນນັ້ນແຫຼະ ເສຍແລ້ວ ມັນຫັກໝົດ. ເອີ ເນາະ ຄັນຈ້ອງຫັກ ພີ່ນ້ອງເອີຍ ກໍເລີຍບໍ່ໄດ້ຖືໄປເນາະ. ດຽວມີເງິນຈັ່ງຊື້ໃໝ່. ມີເງິນຈັ່ງຊື້ໃໝ່ຢູ່. ໂດຍ. ເຕັມເລີຍຂຸມນີ້ບໍ່? ໂອ້ ປ້າ ພີ່ນ້ອງ ຂຸມນີ້ເຕັມເລີຍ. ມັນຖືກສາຍນ້ຳມາພໍດີເນາະ ນ້ຳລົງມານີ້ພີ່ນ້ອງເອີຍ ນ້ຳຕົວນີ້ມານີ້ ນີ້ມັນໄຫຼມາ ມັນຖືກຄອງນ້ຳນີ້ ມັນກໍເລີຍເຂົ້າມານີ້ ເອົາດິນໃນນີ້ມາຖົມນີ້ເລີຍເນາະ. ອີຫຍັງກໍ ໂອ້ ເຕັມຢູ່ບ່ອນນີ້. ບ້ານໜອງລັງກໍເຈີອຸປະສັກແລ້ວບາດນີ້ເນາະ. ນີ້ເຕັມແລ້ວບໍ່ຫຼັງນີ້? ເຕັມແລ້ວບໍ່ນີ້? ເຕັມແລ້ວ. ເຕັມບໍ່ນີ້ກໍໄດ້? ຂີ້ດິນນັ້ນເດ້ ອັນນັ້ນນະ ຂີ້ດິນຄືຊິເຕັມແລ້ວນີ້. ເຕັມແລ້ວ ຈົນນ້ຳເຕັມແລ້ວເນາະ ເຕັມ. ວ່າຝົນມັນແຮງເກີນເດ້ພີ່ນ້ອງ ແຮງແບບ ປ້າ ແບບມັນເປັນທາງນ້ຳຜ່ານໄປເລີຍພີ່ນ້ອງເນາະ. ເນາະ ມີແຕ່ຖ້າພຸ້ນແຫຼະ ໄປຊິຕາກຝົນຕະຫຼອດ ຖ້າມາກັບມື້ອື່ນໄດ້ຍຸກໄດ້ຍໍໄຄຢູ່ເນາະພີ່ນ້ອງເນາະ. ບໍ່ ບໍ່ໄດ້. ບໍ່ໄດ້ບໍ່? ຍຸກບໍ່ໄດ້. ຮະ? ຍຸກບໍ່ໄດ້. ຍຸກບໍ່ໄດ້. ບໍ່. ຝົນຕົກບໍ່? ກໍເບິ່ງແມ່ນ. ໂອ້ ມັນໄດ້ຢູ່ອັນນີ້ນະ ດິນເພິ່ນ ທັງພື້ນມັນເພິ່ນເອົາດິນຮອງພໍແຮງແຫຼະ ຂໍແຕ່ວ່າຝົນບໍ່ຕົກ. ຝົນຊ່ຳນີ້ມັນອາດຈະໄດ້ຢູ່. ກະຈັ່ງວ່າ ເອົາເລີຍ ເນາະພີ່ນ້ອງ. ຍາກຢູ່ ເຂົ້າຍາກ. ຮະ? ກິນເຂົ້າ ກິນເຂົ້າແບບທັງຢືນເລີຍເນາະ. ໄປເຮັດຮ້ານບໍ່ທັນແລ້ວ. ເຮັດຮ້ານບໍ່ທັນແລ້ວ. ວ່າ ອ້າວ ໄກ່ໄປປະຢູ່ນີ້ ດີແຫຼະ ເພິ່ນກຳລັງຫິວຢູ່. ເພິ່ນກຳລັງຫິວ. ແລ້ວເຮົາບອກຢູ່ ຖືເຂົ້າຖືນ້ຳໄປ ຈັ່ງ ຖືນ້ຳໄດ້ຝົນນີ້. ຝົນກໍຖື. ອ້າວ ຖື ກໍໝົດແລ້ວແຫຼະປຽກ ກະງົມກໍບໍ່ມີຊັ້ນນະ. ເພິ່ນຈ້ອງກໍບໍ່ໄດ້ຖືຕິ. ນ້ຳທີ່ມັນໄຫຼຫັ້ນ ມັນຊິທະລຸໃສເດ້ເນາະພີ່ນ້ອງເນາະ. ໃສ່ທະລຸທາງພີ້ແຫຼະພີ່ນ້ອງ ແຕ່ວ່າຊິແມ່ນຈັກຜ່ານທາງໃດແຫຼະ ເພາະວ່າມັນສົງໄສໝ່ອງນັ້ນແຫຼະ ຕາເບິ່ງຂີ້ດິນອອກນີ້ ພີ່ນ້ອງເອີຍ ຜູ້ ມັນມີຂີ້ດິນນັ້ນວ່າຍ້ອຍລົງທາງພຸ້ນ. ໂອ້ ຂອນໄມ້ມ່ວງກິ້ງລົງນີ້ບໍ່ນີ້? ຫຍັງ? ຫຍັງ? ຂອນໄມ້ມ່ວງ. ໄມ້ມ່ວງ. ຄືບໍ່ເກັບໄວ້ເຮັດຖ່ານ? ບໍ່ໄດ້. ເຮັດເຜົາຖ່ານ ໂອ້ຍ ຄັກເດ້ເນາະ. ເຮີ້ຍ ນ້ອງເອີຍ ຕ່າງມານີ້ກະ ແຕກເຂົ້າເລີຍ ຊິຂວັດຂຶ້ນອີກ. ໄຄດອກພີ່ນ້ອງ ມັນຂວັດກະມັນ ເພາະວ່າທາງພື້ນມັນເພິ່ນໄດ້ເອົາດິນຮອງ ເອົາດິນຫຍັງຮຽບຮ້ອຍແລ້ວເນາະ. ລຸງໜວດແປກແຕ່ຮູຕົວນີ້ແຫຼະເນາະ ນ້ຳໄຫຼ ໄຫຼແບບລຸໄປເລີຍພີ່ນ້ອງເອີຍເນາະ ເປັນໂພງໄປເລີຍຈຸດນີ້ນະ. ອັນວ່າ ຊິຫາໜໍ່ໄມ້ໃສສາມາ ໄປຫາໜໍ່ໄມ້ບໍ່ມື້ອື່ນນີ້? ຫາແຫຼະ. ມາແກງໄວ້ຖ້າລໍຄົນໃດ. ຫຶ? ເອົາມາແກງ ຫາໄວ້ ໜໍ່ໄມ້ມາໄວ້ແກງກິນໃຫ້ທັງແຂກຄົນມາຍໍຢູ່ເຮືອນນີ້ແຫຼະ. ໂດຍ ກໍຄືແບບວ່າເດ້ ໃຜຊິກິນໜໍ່ໄມ້? ຮະ? ມີແຕ່ທີມງານນີ້ແຫຼະກິນໜໍ່ໄມ້. ຄົນລາວເທິງບໍ່ກິນດອກໜໍ່ໄມ້ ເພິ່ນກໍມີຄືກັນ. ບໍ່? ຄົນລາວເທິງບໍ່ກິນແກງໜໍ່ໄມ້ຕິ? ບໍ່ກິນແຫຼະ. ເບື່ອແລ້ວບໍ່? ເພິ່ນວ່າ ເອົ້າ ບໍ່ໄດ້ເບື່ອ ແຕ່ວ່າຍົກເຮືອນເຮົາຄືບໍ່ມີອາຫານ ເພິ່ນກໍເວົ້າໃສ່ ວ່າເຮົາບໍ່ມີອາຫານເດ້. ຍົກຢູ່ເຮືອນບໍ່ມີອາຫານ ເພິ່ນເວົ້າໃສ່ອີກຕິ? ໂອ້ ເວົ້າໃສ່ແລ້ວ ເອົາ ຍົກເຮືອນເຈົ້າຄືບໍ່ມີອາຫານກິນຊັ້ນນະ. ປາກໍອັນດຽວກໍໄດ້ ຖືວ່າເປັນປາຊັ້ນນະ. ອັນດຽວກໍໄດ້ ປາອັນດຽວຕິ ໂຕດຽວນີ້ນະ. ໂຕດຽວກໍໄດ້ ຂໍແຕ່ເປັນປາ. ໂດຍ ລາວເທິງກໍເປັນແບບນີ້ເດ້ ແຕ່ແບບວ່າເປັນຜັກນະ ກໍເວົ້າ ຊິເວົ້າໃສ່ແຫຼະ ກໍເວົ້ານຳຜູ້ນັ້ນຜູ້ນີ້ນະ. ວ່າຢູ່ເຮືອນຜູ້ນັ້ນບໍ່ໄດ້ກິນເລີຍອາຫານ ກິນແຕ່ໜໍ່ໄມ້ ວ່າເຮົາກໍມີແຫຼະໜໍ່ໄມ້. ເນາະ ຄືຊິປະມານນັ້ນເນາະ. ກະເຮັດໄດ້ຊະເນາະ ມັນບໍ່ມີໄດ້ຊະ ມັນກໍຈຳເປັນໄດ້ເຮີ້ຍ. ເຮົາເນາະ ມັນບໍ່ມີ ຖ້າເຮົາບໍ່ມີອາຫານ ມັນກໍຍົກແຮງເພິ່ນກໍຄ່ອຍໆຄືກັນ. ແມ່ນ ມັນບໍ່ມີ ມັນກໍຈຳເປັນແຫຼະເນາະ ຫຼັງເນາະ. ເຮັດໄດ້ ໄດ້ ຊິບີບໃຫ້ ຫຍັງນະ ເພິ່ນວ່າບີບນ້ຳຕາເປັນເລືອດບໍ່? ເນາະ. ອໍ ຕາພັງເຈົ້າຈຳເຈື່ອນບໍ່ນີ້ກໍໄດ້. ເຈື່ອນຫົວໄຄຈົນເຕື່ອຍລົງເນາະລະ. ພີ່ນ້ອງ ໂອ້. ເນາະ ພີ່ນ້ອງ ລຸງໜວດເຫັນໃນຄລິບທາງບ່າວຈັນເນາະ ເພິ່ນວ່າປຸກເຮືອນຖືກດິນຫຼວງວ່າຊັ້ນເນາະ ພີ່ນ້ອງ. ມັນກະ ຖ້າວ່າຖືກດິນຫຼວງບໍ່ນີ້ ມັນກະ ໂອ້ ພີ່ນ້ອງເນາະ ຄຳລຸງໜວດຊິເວົ້າຢ່າງໜຶ່ງກະ ເສັ້ນນີ້ນະ ເບິດທັງເສັ້ນເລີຍແຫຼະພີ່ນ້ອງເນາະ ຖືກດິນຫຼວງ. ຍົກຕົວຢ່າງເຮືອນນ້ອງຫົວຫຍອງເນາະ ຕອນນີ້ກະ ຄຳວ່າຊິເວົ້າເລື່ອງດິນຫຼວງ ໂອ້ ແລ້ວກະເປັນດິນທີ່ທາງອັນວ່າບ່າວຈັນຊື້ຫັ້ນເນາະ ພີ່ນ້ອງ. ກະເພາະວ່າຢ່າງໜຶ່ງກະຫຼວງຄືກັນເນາະ ເພາະວ່າພາກສາຍໄຟລົງມາເນາະ ກິນແຕ່ໄຂ່ ບໍ່ໄດ້ກິນເຂົ້າ. ເພາະວ່າມັນ ຖ້າວ່າຕົວນີ້ຖືກນະ ກິນເຂົ້ານຳເຂົາເບິດແລ້ວ ເຂົາເບິດແລ້ວເນາະ. ໂອ້ ເຮັດຈັ່ງໃດຊະ ມັນບໍ່ມີ ເນາະ ຫາກັນມາແຕ່ລ້ຽງງົວ ພີ່ນ້ອງເອີຍ ພີ່ເນາະ ພີ່ນ້ອງເນາະ ກໍຢູ່ໄປແຫຼະ ເພາະວ່າ ຄັນຖ້າວ່າຖືກມ້າງຖືກເພມາກໍຄືຊິບໍ່ມີແຕ່ນ້ອງເພິ່ນດອກ ພີ່ນ້ອງເນາະ. ເມືອງເຊໂປນນີ້ກໍວ່າຢາກເບິດເມືອງເລີຍແຫຼະ ໄລ່ມາເລີຍແຫຼະ ພີ່ນ້ອງ ເສັ້ນທາງເລກ 9 ນີ້ ບໍ່ໄດ້ໜ້ອຍເລີຍ ພີ່ນ້ອງເອີຍເນາະ. ຖ້າວ່າຊິຖືກແບບວ່າເພິ່ນໄລ່ນະ ໄລ່ອອກຈາກດິນນີ້ກໍໄດ້ ຖືວ່າມັນຫຼາຍຢູ່ເນາະ. ຖ້າວ່າເສັ້ນທາງເລກ 9 ນີ້ກໍບໍ່ໄດ້ໜ້ອຍ ແຕ່ວ່າໄລ່ມາແຕ່ເສັ້ນທາງເລກ 9 ແລ້ວແຫຼະ ພີ່ນ້ອງເອີຍ ພຸ້ນຊາຍແດນນັ້ນແຫຼະ ຊາຍແດນຫວຽດພຸ້ນແຫຼະ ບໍ່ໄດ້ໜ້ອຍເດ້ ພີ່ນ້ອງເອີຍ ຖືວ່າຫຼາຍສົມຄວນຢູ່ເນາະ. ເຫັນທາງຄລິບບ່າວຈັນວ່າຊັ້ນເນາະ. ແຕ່ວ່າກໍຖ້າລຸ້ນຖ້າເບິ່ງອີກມື້ອື່ນ ອັນ ທາງຖ້າແມ່ລາວໄປຫຍັງນະ? ໄປຫາຄົນ ໄປຫາຄົນ. ລາວໄປຮອດໃສນະ ບ້ານໃດນີ້? ບ້ານອາດອນນີ້ ບ້ານອາດອນ. ໂດຍ ໄປຈັກໝູ່ບ້ານ? ຫາໄປຈັກໝູ່ບ້ານນະ? ສອງບ້ານ ສອງບ້ານ. ໂດຍ ປະມານຈັກຄົນ? ໂອ້ຍ ຫຼາຍແຫຼະ. ຫຼາຍບໍ່? ປະມານ 20 ປາຍ 20 ປາຍ. 30 ຢາກໄດ້ 30 ຢາກໄດ້ 30 ຢາກໄດ້ກໍເຕັມເລີຍ ວ່ານ້ອງຈະກິນຢູ່ໃສ? ຢາກໄດ້ກໍ 30 ພຸ້ນແຫຼະ ພີ່ນ້ອງເອີຍເນາະ. ຢາກກິນແນວຢາກເຈົ້ານີ້ແຫຼະ ໜໍ່ໄມ້ກໍວ່າຢ້ານເຂົາບໍ່ກິນ ບໍ່ກິນກໍຈຳເປັນເລີຍເນາະ. ອັນແຫຼະ ກໍບໍ່ກິນອີ່ຫຼີເດ້ ໜໍ່ໄມ້ ຕາມເບິ່ງອະ ວ່າ ບໍ່ກິນເດ້ ບໍ່ກິນດີຕິ. ມີແຕ່ ອັນນີ້ລູກລາວຄືໄຫ້ແທ້ນີ້. ພໍດີເມື່ອກີ້ທັງລູກເພິ່ນໄຫ້ເນາະ ພີ່ນ້ອງ ມັນກໍເລີຍເປັນໜ້ອຍໜຶ່ງ. ໂອ້ ເຮົາງຶດແຕ່ນ້ຳນີ້ແຫຼະ ພີ່ນ້ອງເອີຍເນາະ ຫຼັງທະລຸໄປພຸ້ນເລີຍ. ແຕ່ມັນຍັງຄືກັນ ແຕ່ວ່າກໍບໍ່ໃຊ່ບັນຫາດອກ ເຮົາຖົມແລ້ວກໍວິດດອກ ພີ່ນ້ອງເອີຍ ແຕ່ວ່າ ເປັນຫຍັງອັນນັ້ນ ໃສ່ແລ້ວກໍບໍ່ເຕັມ. ເບິ່ງດູ ໃສ່ແລ້ວບໍ່ເຕັມ ຖົມໄດ້ບໍ່ນະ? ຖົມແຕ່ຍັງບໍ່ເຕັມ ມັນລຸແລ້ວ ມັນມາ ມື້ອື່ນນີ້ເຮົາຢ້ານມັນຍຸບລົງເລີຍຫຼັງເລີຍ. ມື້ອື່ນນີ້ດິນຕົວນີ້ຄັນນ້ຳບໍ່ເຊົາໄຫຼນີ້ ມັນຊິແບບ ມັນຊິບຸ ຢ້ານແຕ່ມັນຊິເປັນໂພງໄປຕະຫຼາດເຮືອນເຈົ້າໄປເລີຍນະ ອະນາຄົດຕໍ່ໄປນະ. ຄືວ່າຕ້ອງໃສ່ ຮະ? ອັນນັ້ນ ແມ່ນ ຢ້ານຊິເປັນຄືໃນຂ່າວ ອັນວ່າອັນເຮືອນລາວ ອັນລົດຕົກຂຸມເຮືອນນັ້ນແຫຼະ ດິນມັນທະລຸລົງຫັ້ນນະ. ແມ່ນແຫຼະ. ເອີຍເນາະ ຄືເບິ່ງໃນຄລິບນະ ກໍວ່າເພິ່ນກໍ່ແລ້ວ ແຕ່ວ່າອັນນັ້ນນ້ຳໜ້ອຍດຽວ. ບໍ່ ທີນີ້ຄືແມ່ນນ້ຳຫຼາຍແທ້ເມື່ອ ນ້ຳພວກດິນນີ້ບໍ່ໃຊ່ບັນຫາດອກ ຂໍແຕ່ວ່າຝົນຢ່າຕົກມື້ອື່ນ. ກະພາວະນາເນາະ ພາວະນາບໍ່ໃຫ້ມັນຕົກຫັ້ນແຫຼະ ພີ່ນ້ອງເອີຍ ເພື່ອວ່າບໍ່ຢາກໃຫ້ມັນມີ ໂອ້ ຂ້ອຍລ້ຽງງົວ ຂ້ອຍຈຶ່ງກາບແລ້ວຝົນນີ້ ກາບແລ້ວ ເພາະບໍ່ໄດ້ດຶງ. ໂອ້ ໄປດຶງງົວກາບແລ້ວ ກາບແລ້ວ. ໂອ້ ໄປດຶງກາບຝົນນະ ໂອ້ ຂ້ອຍໜາວໆແຮງເດ້. ໄປກາບຢູ່ໃດ ກາບຢູ່ໃດ ບອກ ກາບແບບນີ້ແຫຼະ ສາທຸ ຢ່າຝົນຕົກ ຂ້ອຍເວົ້າແນວນັ້ນ. ຢາກໄຫ້ນຳ ຈັກຢາກໄຫ້ ຢາກຮ້ອງ ຢາກໂວຍວາຍ ຈັກແມ່ນຫຍັງຄືກັນ ເຮັດເລື່ອງຄົນດຽວຊ້ຳ. ໂອ້ຍ ໜາວ ມັນນີ້ຢາກຈະຕາຍເດ້. ຂ້ອຍຖ້າແຕ່ຄົນມາຕາມ ຂ້ອຍວ່າ ໂອ້ຍ ຢູ່ໃສເດ້ ຄົນມາຕາມຂ້ອຍແລ້ວ ບໍ່ເພິ່ງບໍ່ວ່າ ຖ້າ ບອກວ່າຖ້າຢູ່ນີ້ຈັກໜ້ອຍເດີ ມັນຕາມຄົນມາຕາມເພິ່ນ. ເພິ່ນກໍເລີຍຖ້າຊີ້ນະ. ເອົາ ບໍ່ເພິ່ງໄປຫາເຈົ້າບໍ່ ມື້ນີ້ນະ? ໂດຍ. ໄປຫາໝ່ອງເຈົ້າລ້ຽງງົວພຸ້ນ. ໂດຍ. ໂອ້ ແຕ່ວ່າເຈົ້າລະມານຳຫຼັງລາວ. ຮະ? ເຈົ້າລະມານຳຫຼັງເນາະ. ເຂົາມານຳຫຼັງ ຂ້ອຍມາກ່ອນຊີ້ນະ. ເຈົ້າມາກ່ອນບ່າວເຜິ້ງ. ໂດຍ. ເອົາ ບ່າວເຜິ້ງທັນໄດ້ມາບໍ່ດຽວນີ້? ໂດຍ. ຍັງຢູ່ໃສຊະ? ຢູ່ໃສ? ໂອ້ ໂອ້ຍ ເອີຍ ລາວມາຕາມຂ້ອຍຊັ້ນນະ. ບໍ່ແມ່ນເພິ່ນມາຕາມຂ້ອຍ. ຮະ? ບໍ່ແມ່ນວ່າເພິ່ນມາຕາມຂ້ອຍຢູ່ພີ້ນະ. ບໍ່? ຂ້ອຍກໍເລີຍແບບວ່າ ພໍດີເລີຍວ່າຂ້ອຍຢູ່ກາງທາງ ເພິ່ນກໍເລີຍເຫັນ ຖ້າຂ້ອຍມຸດເຂົ້າຢູ່ແປ ອັນນັ້ນບໍ່ເຫັນເລີຍ. ບໍ່ ເອົາຊະ ດຽວແປັບໜຶ່ງເດີ. ຮະ ເນາະ ກະເລື່ອງແນວກິນແນວຢາກເນາະ ກະມີທາງບ່າວຈັນ ກະລາວວ່າຊິໄດ້ມີແບ່ງເງິນສ່ວນທີ່ວ່າງົບຈາກເຮັດເຮືອນນັ້ນແຫຼະ ໄປຊື້ອາຫານ ລາວວ່າຊີ້ເນາະ ກະໄດ້ໜ້ອຍໄດ້ຫຼາຍຫຼືບໍ່ ຫຼືວ່າຈັ່ງໃດ ກະລາວກະສ່ຳທີ່ເຮັດໄດ້ ລາວວ່າຊີ້. ຖ້າວ່າຫັກອອກມາຫຼາຍກໍຢ້ານມັນເບິດ ລາວວ່າເນາະ ຢ້ານບໍ່ພໍສ່ວນນັ້ນ ລາວວ່າ ກໍເລີຍຖ້າຕິດຕາມເບິ່ງກັນ ລາວວ່າຊິຊື້ໜ້ອຍທີ່ຫຼາຍແຕ່ກະເນາະ ກໍເລີຍ ແຕ່ທີນີ້ທາງເຮົາກໍເລີຍມີງົບມາເພີ່ມ ອັນນີ້ເປັນເງິນ ນີ້ພີ່ນ້ອງ ອັນນີ້ເປັນງົບແຈ້ງທີ່ວ່າຍອດເງິນທີ່ວ່າຊື້ອາຫານການກິນໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ ຊື້ອາຫານການກິນໃຫ້ທາງແຂກຄົນທີ່ມາຍົກຍໍເຮືອນພາຍໃນມື້ອື່ນ ພີ່ນ້ອງເນາະ ແຕ່ວ່າ ຈັບເບິ່ງ ຈັບບໍ່ ຈັບພໍເປັນກ່ອນ. ຂອບໃຈເດີ. ຈັບໄປກ່ອນເດີ. ຈັບກ່ອນແຫຼະເນາະ. ເຮົາຈັບ ໃຫ້ຈັບຊິໄດ້ ດຽວເຮົາເອົາຄືນ ເຮົາບໍ່ ໂດຍ ເຮົາຕ້ອງໄປສັ່ງອາຫານການກິນຄືເກົ່ານັ້ນ. ໂດຍ ຖ້າວ່າເຈົ້າເອົາໄປໄວ້ ເຮົາຊິເອົາເງິນໃສຊື້. ແມ່ນເນາະ ໃຜຊິເອົາແບບວ່າຈະເອົາເລີຍຊັ້ນ ເພິ່ນກໍບໍ່ໄດ້ເປັນຄົນແນວນັ້ນ. ເຮົາໃຫ້ຈັບໄປຊື່ ພໍໄດ້ເປັນຂວັນໃຈເນາະ. ໂດຍ ກະເງິນສ່ວນນີ້ເຮົາຊິບອກເດີ ຄືເອົາ ເຮົາຊິໄປຊື້ກັບເຂົ້າ ຊື້ອາຫານມາໃຫ້ທາງແຂກຄົນເພິ່ນຊິມາຍົກຍໍເຮືອນພາຍໃນມື້ອື່ນ. ແຕ່ວ່າຖ້າວ່າມື້ອື່ນນີ້ເນາະ ຝົນຕົກ ຫຼືວ່າລົ້ມເຫຼວຈັ່ງໃດກະອາດຊິບໍ່ໄດ້ຊື້ພີ່ນ້ອງເນາະ ກະເລື່ອນເປັນມື້ໃໝ່ ກະເຫິງໃນບາດນີ້ເນາະ ເພິ່ນເລື່ອນໄປຮອບນີ້ນີ້ ອາດຊິເປັນວັນທີ 20 ປາຍພຸ້ນເດ້. ປະມານ 25 26 27 ກໍວ່າກັນໄປບາດນີ້ ເພາະວ່າມື້ອື່ນນີ້ທາງທີມງານ ຫຼືວ່າອາຈານກໍຫຼາຍຄົນຢູ່ ອາດຊິໄດ້ກັບບ້ານເນາະ. ຖ້າວ່າຍົກບໍ່ໄດ້ມື້ອື່ນກໍແມ່ນໄດ້ຢຸດເຫິງເຕີບເນາະ. ກໍມີແຕ່ໃຫ້ເຈົ້າລະປັກຕະໄຄເດີ ບໍ່ໃຫ້ຝົນຕົກເດີ. ໂດຍ ເຈົ້າຊິຢຸດແນວໃດເນາະ? ບໍ່ໄດ້ຝົນກະ ມັນກະຕົກຢູ່ແລ້ວ ມັນຢາກຈະຕົກ ກໍປັກຫັ້ນແຫຼະເນາະ ເພາະວ່າພໍໄດ້ມື້ອື່ນ ພໍໄດ້ສັ່ງອັນ ໄດ້ຍົກຍໍເຮືອນແລ້ວກ່ອນຈັ່ງໄຄຫັ້ນນະ ເພາະວ່າມັນກະໃຊ້ເວລາກໍປະມານຊົ່ວໂມງໜຶ່ງແຫຼະພີ່ນ້ອງ ບໍ່ເຫິງດອກ ຖ້າວ່າຝົນບໍ່ຕົກຟ້າບໍ່ລົງກະ ຖ້າຝົນຕົກຟ້າລົງກະຢ້ານມັນເມີນເນາະ ໄມ້ແດ່ ຂີ້ດິນແດ່ ເມີນແດ່ພີ່ນ້ອງເນາະ. ຖ້າວ່າຜິດພາດພັ້ງຫຍັງມາກະ ມັນກະຖືກໃຜກະບໍ່ດີເນາະພີ່ນ້ອງ. ຫາກະມີແຕ່ວ່າເງິນອັນນີ້ນະ ເປັນເງິນທາງຜູ້ໃຫຍ່ໃຈດີ ເພິ່ນກະຢູ່ພຸ້ນລະ ອາເມລິກາເນາະ ເປັນທາງອ້າຍຮັກລຸງໜວດພີ່ນ້ອງ ເປັນທາງອ້າຍຂັນຕະລີເນາະ ເປັນຄົນຜູ້ໃຫຍ່ທີ່ວ່າເພິ່ນຊື້ໂທລະສັບໃຫ້ເຈົ້ານະເດີ ເພິ່ນກະເລີຍຢາກຊ່ອຍ ຢາກທຳບຸນ ຊື້ອາຫານການກິນ ລ້ຽງແຂກຄົນມາຍົກຍໍເຮືອນພາຍໃນມື້ອື່ນເນາະ. ກໍມີແຕ່ເຈົ້າເດີ ຂອບບຸນຂອບຄຸນທາງພໍ່ລຸງເພິ່ນເດີ. ຮະ? ຍາກ ຄືວ່າອັນນັ້ນຢູ່ ບໍ່ເປັນ ເວົ້າບໍ່ເປັນຢູ່. ເອົາມາ ສະມາ ກະເນາະ ໃນນາມລຸງໜວດເປັນສະພານບຸນຕາງໜ້າໃຫ້ກັບທາງອ້າຍຂັນຕະລີ ຫຼືວ່າອ້າຍຮັກລຸງໜວດເນາະພີ່ນ້ອງ ທີ່ເພິ່ນໄວ້ວາງໃຈໃຫ້ລຸງໜວດເປັນສະພານບຸນ ຝາກເງິນມາຈຳນວນ 1 ລ້ານກີບ ຊື້ອາຫານການກິນໃຫ້ທາງແຂກຄົນທີ່ຈະມາຍົກເຮືອນພາຍໃນມື້ອື່ນເນາະພີ່ນ້ອງເນາະ. ກະລຸງໜວດກະຂອບບຸນຂອບຄຸນທາງອ້າຍເດີ ໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນເດີ ລ່ຳໆລວຍໆ ສາທຸ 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 ນຳອ້າຍເພິ່ນເນາະ. ກະເຖິງຄິວລົງລັງເນາະ ຂອບບຸນຂອບຄຸນ ຂອບບຸນຂອບຄຸນ ພໍ່ລຸງຂັນຕະລີ ລຸງຂັນຕະລີ ທີ່ຝາກເງິນມາ ທີ່ຝາກເງິນມາ ໃຫ້ຫຼານ ໃຫ້ຫຼານ ຊື້ກັບເຂົ້າອາຫານລ້ຽງແຂກຄົນ ຊື້ກັບເຂົ້າອາຫານລ້ຽງແຂກຄົນ ທີ່ຈະມາຍົກຍໍບ້ານ ທີ່ຈະມາຍົກຍໍບ້ານ ຂໍໃຫ້ພໍ່ລຸງຂັນຕະລີ ຂໍໃຫ້ລຸງຂັນຕະລີ ຢູ່ດີມີແຮງ ຢູ່ດີມີແຮງ ພ້ອມຄອບພ້ອມຄົວ ຄອບພ້ອມຄົວ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ລ່ຳລວຍເດີ ສາທຸ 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 ອ້າຍເພິ່ນເນາະ. ກະພໍດີອ້າຍເພິ່ນເຫັນວ່າທາງນ້ອງເພິ່ນກະບໍ່ມີຫຍັງວ່າຊັ້ນເນາະ ກະເລີຍໃຫ້ລຸງໜວດຊື້ອາຫານການກິນເພິ່ນວ່າ ແຕ່ວ່າມັນກະພໍດີທາງບ່າວຈັນກະມີແດ່ພີ່ນ້ອງເນາະ ກະເລີຍສົມທົບເຂົ້າກັນຫາກັນແຫຼະພີ່ນ້ອງເນາະ ກະຜູ້ເລັກຜູ້ນ້ອຍພີ່ນ້ອງເນາະ ກະຊິໜ້າຊິພຽງພໍຢູ່ຫັ້ນນະ. ດີກວ່າມັນບໍ່ມີຫຍັງເລີຍເນາະ. ຖ້າບໍ່ພື້ນແກງໜໍ່ໄມ້ກະຄືນ້ອງເພິ່ນເວົ້າພີ່ນ້ອງເອີຍ ເຂດລາວເທິງເພິ່ນເບື່ອແກງໜໍ່ໄມ້ວ່າຊັ້ນເນາະ. ໂດຍ ຂະໜາດຂ້ອຍກໍຍັງເບື່ອຢູ່ ຕົວເອງກໍຍັງເບື່ອເນາະ. ໂດຍ ບໍ່ດີດອກ ຕົວເອງກໍຍັງເບື່ອ. ຫາຊະເນາະ ກໍວ່າໄປໄດ້ກໍໄປ ໄປບໍ່ໄດ້ກໍບໍ່ເປັນຫຍັງເນາະ ເລື່ອງຫາໜໍ່ໄມ້ໜໍ່ມັນເນາະ. ໂດຍ ຫາ ສຳລັບຄລິບນີ້ກໍຖືວ່າບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ໜ່ວຍກໍໄດ້ມາແຈ້ງງົບເງິນຊື້ອາຫານການກິນທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໜ່ວຍກໍຊິໄດ້ຂໍຈົບຄລິບກ່ອນເດີ ບັດນີ້ເດີເນາະ. ກໍມີແຕ່ຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ເປັນກຳລັງເຊຍແຮງໃຈໃຫ້ກັບທາງໜວດມາໂດຍຕະຫຼອດເນາະ. ຖ້າວ່າໃນຄລິບນີ້ ຄຳໃດທີ່ເວົ້າບໍ່ຖືກບໍ່ຕ້ອງ ພາບໃດທີ່ບໍ່ຈົບບໍ່ງາມ ຜິດພາດປະການໃດ ກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ ໜຸ່ງນັດ ແລະ ນ້ອງລັງ ລ່ຳລາເດີ ສະບາຍດີ.